ຢູ່ບ້ານນ້ອງລິນດາ ກັນຍາເນາະ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ຄືວ່າສວນ ໂດຍ ຕ້ອງການເບ້ຍຜັກແຫຼະ. ໂດຍ ໄປ ເຂົ້າໄປເບິ່ງໄປ ດຽວຊິໄດ້ໄປຊື້ມາໃຫ້ ພີ່ນ້ອງເອີຍ ຊິຊື້ມາໃຫ້ເພິ່ນກ່ອນເນາະ. ໂອ້ ອັນນີ້ ອັນນັ້ນລຽບຮ້ອຍເນາະ ພວນດິນເບິດແຫຼະ. ໂດຍ ພວນດິນເບິດແຫຼະ. ໂອ້ ຈູດຝຸ່ນນະໃສ່ນີ້. ໂອ້ ງາມອີ່ຫຼີເນາະ ບັດນີ້ເນາະ ເຮັດຄັກອີ່ຫຼີ. ຫົດນ້ຳໃສ່ອີກເນາະ. ໂດຍ ຫົດນ້ຳໃສ່ ຊິປູກຫຍັງແດ່ນີ້ ບອກມາດູ. ປູກອັນນັ້ນ ໝາກແຕງ ໝາກແຕງ ແລ້ວກໍຜັກກາດ ແລ້ວກໍອັນນັ້ນ ແລ້ວກໍຜັກບົວ ຜັກກາດ ຜັກບົວ. ໂດຍ ປູກເອົາໄວ້ເຮັດ ໝາກພິກແດ່. ໂດຍ ຢາກປູກເນາະ. ໂດຍ ຢາກປູກ ແຕ່ວ່າມີເບ້ຍຫຍັງແດ່ຕອນນີ້ຫາ? ເບ້ຍຢູ່ໃສ? ແນວນີ້ຫາ ຍັງມີເບ້ຍຫຍັງແດ່? ບໍ່ມີຈັກອັນເລີຍ. ບໍ່ມີ ເນາະ. ມີ ຖ້າປູກຜັກບົວນີ້ ເຮົາໄດ້ເກັບຫົວມັນໄວ້ກິນໄດ້ແມ່ນບໍ່? ໂດຍ ເນາະ ປູກແລ້ວຫົດເອົາງານ ແລ້ວເອົາຫົວມັນໄວ້ເນາະ ຫົວເປັນເດ້ ຫົວມັນເນາະ. ໂດຍ ຫົວເປັນກະສອບພຸ້ນເດ້ເນາະ. ໂດຍ ເຈົ້າຄິດວ່າຈັ່ງໃດ? ໂດຍ ຄິດວ່າດີບໍ່? ໂດຍ ດີ ດີເນາະ. ໂດຍ ອັນນັ້ນເລື່ອງເຮືອນນີ້ ຍໍວັນໃດເຮືອນ? ບ່າວພອນມາສະເໜີເຈົ້າ ວັນພະຫັດ. ເຄີຍບໍ່ ຍໍເຮືອນວັນພະຫັດເນາະ? ເລື່ອນໄປເປັນວັນສຸກກໍໄດ້ເນາະ. ເພາະແມ່ຕາຍຕອນວັນພະຫັດ. ເອີ ແລ້ວເຈົ້າບໍ່ຢາກເອົາວັນນີ້? ໂດຍ ເພາະວ່າວັນນີ້ບໍ່ດີເພິ່ນວ່າ. ເອີ ວັນພະຫັດ ເອີ ທີ່ຈິງມັນບໍ່ດີວັນພະຫັດເນາະ. ໂດຍ ກະຊິເລື່ອນໄປວັນສຸກເນາະ ສະໜຸກສະໜານ. ເອົາໂຕນັ້ນດີກວ່າເນາະ. ໂດຍ ສະໜຸກສະໜານ. ໂດຍ ກະສະໜຸກເກີນກໍບໍ່ໄດ້ ຕ້ອງເຮັດວຽກວ່າຊີ້ແນ. ໂດຍ ທຸກແນ່ເນາະ. ເອົາ ແຕ່ມັນເປັນວັນດີແຫຼະເນາະ. ໂດຍ ເອີ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ບ້ານນ້ອງລິນດາ ກັນຍາເນາະ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ຄືວ່າສວນ ໂດຍ ຕ້ອງການເບ້ຍຜັກແຫຼະ. ໂດຍ ໄປ ເຂົ້າໄປເບິ່ງໄປ ດຽວຊິໄດ້ໄປຊື້ມາໃຫ້ ພີ່ນ້ອງເອີຍ ຊິຊື້ມາໃຫ້ເພິ່ນກ່ອນເນາະ. ອັນນີ້ ອັນນັ້ນລຽບຮ້ອຍເນາະ ພວນດິນເບິດແຫຼະ ພວນດິນເບິດແຫຼະ. ໂອ້ ຈູດຝຸ່ນນະໃສ່ນີ້. ໂອ້ ງາມອີ່ຫຼີເນາະ ບັດນີ້ເນາະ ເຮັດຄັກອີ່ຫຼີ. ຫົດນ້ຳໃສ່ອີກເນາະ. ໂດຍ ຫົດນ້ຳໃສ່ ຊິປູກຫຍັງແດ່ນີ້ ບອກມາດູ. ປູກອັນນັ້ນ ໝາກແຕງ ໝາກແຕງ ແລ້ວກໍຜັກກາດ ແລ້ວກໍອັນນັ້ນ ແລ້ວກໍຜັກບົວ ຜັກກາດ ຜັກບົວ. ໂດຍ ປູກເອົາໄວ້ເຮັດ ໝາກພິກແດ່. ໂດຍ ຢາກປູກເນາະ. ໂດຍ ຢາກປູກ ແຕ່ວ່າມີເບ້ຍຫຍັງແດ່ຕອນນີ້ຫາ? ເບ້ຍຢູ່ໃສ? ແນວນີ້ຫາ ຍັງມີເບ້ຍຫຍັງແດ່? ບໍ່ມີຈັກອັນເລີຍ. ບໍ່ມີ ເນາະ. ມີສອງອັນ ສອງອັນ. ຜັກຫຍັງ ເນາະ. ພໍດີເພິ່ນຕຽມແປງໄວ້ລະ ພີ່ນ້ອງເອີຍນີ້. ໂອ້ ກໍຖືວ່າດິນນີ້ງາມຢູ່ໃດ໋ນີ້. ຈູດໃສ່ບໍ່ນີ້? ໂດຍ ຈູດໃສ່ ຈູດໃສ່ ບວກໃສ່ກັບດິນເກົ່ານຳແດ່ເນາະ. ດິນຂີ້ງົວເກົ່ານີ້ ພີ່ນ້ອງນີ້ ຄັກອີ່ຫຼີນີ້. ໂອ້ ແປງນີ້ ມັນ ອັນນ່າ ມີຈັກຢ່າງແດ່ ຕ້ອງການຢູ່ນີ້ ຂາດນະ? ຜັກບົວ ຜັກກາດ ເອີ ກະບໍ່ມີ ຜັກກາດກໍບໍ່ມີ. ໂດຍ ແລ້ວຜັກກາດກໍຢາກໄດ້ ຜັກກາດກໍຢາກໄດ້. ໂດຍ ໝາກແຕງເດ້ ແຕງກໍຢາກໄດ້ ຂາດແລ້ວ ບໍ່ມີ. ເອີ ຂາດແລ້ວ ເຮັດເປັນອັນນີ້ເດີຊະເດີ ເຮັດຄູແຕງນີ້ ດຽວຊິຊື້ມາໃຫ້. ໂດຍ ຜັກບົວນີ້ເອົາຈັກໜານດີ? ເອົາສອງ ຖົງລະ 20,000 ກີບ ໜານໜຶ່ງຕໍ່ຖົງເບິ່ງ ໜຶ່ງ ບໍ່ຮູ້ ສອງ ສາມ ສີ່ ຫ້າ ຫົກ ເອົາຈັກຫົກຖົງເນາະ. ໂດຍ ຜັກບົວນີ້ປູກຫຼາຍໆກວ່າໝູ່ເນາະ ເພາະເຮົາຊິໄດ້ເກັບຫົວໄວ້ກິນນານໆເນາະ. ຜັກກາດເດ້ ເອົາຈັກຖົງບັດນີ້? ເຈົ້ານັບເບິ່ງດູຄູ່ນະເຈົ້າ. ໜຶ່ງ ສອງ ເອົາສອງ ເອົາສອງເນາະ ແລ້ວກະຜັກຊີໃໝ່ ຜັກຊີກໍບໍ່ເປັນພີ່ນ້ອງເອີຍ. ໂດຍ ມັນຫວ່ານລົງດິນແລ້ວ ມັນມີມົດບໍ່ມາຫາມກິນເມັດມັນເນາະ. ເອົາອັນໜຶ່ງ ເອີ ຜັກຊີຈັກສອງຖົງລອງເບິ່ງ. ເອົາ ຊິຊື້ມາໃຫ້ ກໍຊິໃຊ້ເງິນທາງອັນອ້າຍອັນສາລິກາຄືເກົ່າພີ່ນ້ອງເອີຍເນາະ ທາງສະວິດເຊີແລນເນາະ ເພາະວ່າເງິນເພິ່ນຝາກໄວ້ນຳວາລະເນາະ ໃຊ້ຈ່າຍໃນຍາມຈຳເປັນເນາະ ຄືຈຳເປັນທີ່ສຸດແຫຼະພີ່ນ້ອງເອີຍ ຄືວ່າຈຳເປັນຢາກໃຫ້ນ້ອງເພິ່ນປູກຝັງນີ້ແຫຼະ ກະຊິໄດ້ອັນ ໃຫ້ເພິ່ນຕໍ່ຍອດເນາະ ມີຜັກໄວ້ກິນ. ຖ້າປູກຜັກບົວນີ້ ເຮົາໄດ້ເກັບຫົວໄວ້ກິນໄດ້ແມ່ນບໍ່? ໂດຍ ເນາະ ປູກແລ້ວຫົດງາມໆ ແລ້ວເອົາຫົວມັນໄວ້ເນາະ ຫົວເປັນເດ້ ຫົວມັນເນາະ. ໂດຍ. ຫົວເປັນກະສອບພຸ້ນເດ້ເນາະ. ໂດຍ. ເຈົ້າຄິດວ່າຈັ່ງໃດ? ໂດຍ. ຄິດວ່າດີບໍ່? ໂດຍ ດີ. ດີເນາະ. ໂດຍ. ອັນນັ້ນເລື່ອງເຮືອນນີ້ ຍໍວັນໃດເຮືອນ? ບ່າວພອນມາສະເໜີເຈົ້າ ວັນພະຫັດ. ເຄີຍບໍ່ ຍໍເຮືອນວັນພະຫັດເນາະ? ເລື່ອນໄປເປັນວັນສຸກກໍໄດ້ເນາະ. ເພາະແມ່ຕາຍຕອນວັນພະຫັດ. ເອີ ແລ້ວເຈົ້າບໍ່ຢາກເອົາວັນນີ້? ໂດຍ ເພາະວ່າວັນນີ້ບໍ່ດີເພິ່ນວ່າ. ເອີ ວັນພະຫັດ ເອີ ທີ່ຈິງມັນບໍ່ດີວັນພະຫັດເນາະ. ໂດຍ. ກະຊິເລື່ອນໄປວັນສຸກເນາະ ສະໜຸກສະໜານ. ເອົາຕົວນັ້ນດີກວ່າເນາະ. ໂດຍ. ສະໜຸກສະໜານ. ໂດຍ. ກະສະໜຸກເກີນກໍບໍ່ໄດ້ ຕ້ອງເຮັດວຽກວ່າຊີ້ແນ. ໂດຍ. ທຸກແນ່ເນາະ. ແຕ່ມັນເປັນວັນດີແຫຼະເນາະ. ໂດຍ. ເອີ ແຕ່ວ່າເພິ່ນວ່າວັນພຸດນີ້ທາງອັນ ຊິຍໍເຮືອທາງນ້ອງໄກ່ທອງບໍ? ໂດຍ. ເອີ ພີ່ນ້ອງເອີຍເນາະ ດຽວກໍ ເວລາກໍຊິໄດ້ໄປສອບຖາມເພິ່ນອີກລາຍລະອຽດເນາະ ວ່າເພິ່ນຊິຍໍວັນໃດກັນແທ້ເນາະ ເພາະວ່າເປັນງົບປະມານທາງບ່າວພອນ ພີ່ນ້ອງເອີຍ ແລ້ວກະເປັນອັນທາງເພິ່ນ ເຮົາໃຫ້ເພິ່ນຕັດສິນໃຈເນາະ ເພາະວ່າ ແລ້ວກະເຮົາຊິໄປສອບຖາມກັນວ່າວັນໃດມັນໂອເຄ ເຮົາຈັ່ງຊິເອົາເນາະ. ເຈົ້າຄິດວ່າໂອເຄບໍ່? ໂດຍ. ໂອເຄເນາະ. ສະແດງວ່າມື້ນີ້ກໍວັນຫຍັງມື້ນີ້? ວັນທິດ. ໂດຍ ວັນທິດ ມື້ອື່ນວັນຈັນ ມື້ຮືວັນຄານ ພຸດ ພະຫັດ ສຸກ ຖ້າສຸກນີ້ຍັງອີກຫົກມື້ເຈົ້າເນາະ. ໂດຍ. ຍັງອີກຫົກມື້ເນາະ. ໂດຍ. ກະລໍວັນສຸກດີກວ່າ. ໂດຍ. ວັນພະຫັດນີ້ເຈົ້າບໍ່ເອົາແນ່ນອນ. ໂດຍ ເພາະແມ່ຕາຍຕອນວັນພະຫັດ ບໍ່ຢາກເອົາ. ເປັນວັນບໍ່ດີ ເຂົາອອກຜີ. ເອີ ວັນເຂົາອອກຜີ ພະຫັດຕົກປາ ອີ່ຫຍັງປະມານນີ້ເນາະ. ໂອ້ ເຈົ້າຄືຮູ້ຫວາເລື່ອງນີ້? ອ້າຍຍັງບໍ່ຮູ້ເລີຍນີ້ເນາະ. ເຮັດຫຍັງຫັ້ນນະ? ມັດ ປະດັບ ອັນ ເອົາອັນນ່າ ເຊືອກຟາງມາປະດັບຄໍ. ຕົບແຕ່ງ. ກິນເຂົ້າແລ້ວບໍ່ນີ້? ໂດຍ. ກິນກັບຫຍັງ? ກິນກຸ້ງ. ກິນກຸ້ງ. ໄປຫາຊອນ ໄປອັດທໍ່ມື້ຄືນນີ້. ລຳບໍ່ຫຼາຍ. ໂດຍ. ບໍ່ ໄປອັດທໍ່. ໂດຍ. ໄປກັບໃຜນະ? ໄປກັບອັນນັ້ນ ອາແກ້ດ ນ້ອງບິລລີ. ນ້ອງບິລລີ ແລ້ວກໍອາແກ້ດ. ໂອ້ ຄອບຄົວນັ້ນບໍ່? ຄອບຄົວນ້ອງໄກ່ທອງເນາະ. ໂດຍ ໄປກັບຄອບຄົວນ້ອງໄກ່ທອງ. ໂອ້ ຄືບໍ່ຊວນເດ້ ຊິໄປຖ່າຍ. ມື້ແລງໄປນຳກັນເດີ ມື້ແລງ. ມື້ແລງຊວນແດ່ເດີ. ໂດຍ. ຊິໄປຖ່າຍພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນອັດທໍ່ເປັນແນວໃດ. ໄປອັດມາເຮັດຫຍັງທໍ່? ໄປອັດເອົາປາ. ອັດຕາເອົາປາ. ໂດຍ. ໄປອັດປາ ອັດທໍ່. ອັດປາແລ້ວປາກໍຂຶ້ນ. ໂອ້ ແລ້ວກໍເຮັດໄດ້ ເອົາໄລ່ ໂຕ່ງເອົາໄວ້ ໂຕ່ງແຍງໄວ້ ແລ້ວກໍໄປໄລ່ເອົາ ໄລ່ກວດລົງມາ. ໂດຍ. ບາດນີ້ອັດຈັກເທື່ອ? ສອງສາມເທື່ອພຸ້ນແຫຼະອັດເນາະ. ໂດຍ. ອັດຈັກ 100 ເທື່ອບໍ່ໄດ້ບໍ່ ມັນຈັ່ງໄດ້ຫຼາຍ? ອັດແຕ່ລະເທື່ອນີ້ໄດ້ບໍ່? ອັດເທື່ອໜຶ່ງກໍໄດ້ ຖ້າເອົາ ຖ້າໃຫ້ປາຂຶ້ນ. ອໍ ສະແດງວ່າອັດທໍ່ມັນກໍມີປະໂຫຍດຄືກັນເນາະ. ໂດຍ. ແຕ່ບໍ່ເຄີຍເຫັນອັດທໍ່. ວິທີເອົາປາບໍ່ນີ້ຮະ? ໂດຍ. ອັດທໍ່ເອີ້ນ. ໂດຍ. ເອີ ເຮົາເອົາຫຍັງອັດມັນນີ້? ເອົາໄມ້ ເອົາໄມ້ເນາະ. ໂດຍ ເອົາແປະ. ເອີ ອັດທໍ່ແລ້ວມີປາກິນເລີຍ. ປາຂຶ້ນ. ໂອ້ ຫາສະບາຍຕົວະນີ້. ໂດຍ. ອັດທໍ່ໄດ້ປາພີ່ນ້ອງເອີຍ. ຢາກໄປເບິ່ງຢູ່ພີ່ນ້ອງເອີຍ ມື້ແລງເນາະ. ໂດຍ. ມື້ແລງຊິມາຊວນໄປອັດປາພີ່ນ້ອງເນາະ. ນີ້ມົດຫຼາຍເລີຍນີ້ ຄ່ອນຂ້າງຈະ ນີ້ພີ່ນ້ອງເອີຍ ມັນ ນີ້ມົດຕົວນີ້ແຫຼະ ທີ່ວ່າມັນກິນອັນເບ້ຍຜັກເນາະ. ດຽວຊິໃຫ້ເບິ່ງກ່ອນພີ່ນ້ອງເອີຍ. ມັນກິນເບ້ຍຜັກພີ່ນ້ອງເອີຍນີ້. ມົດງາມນີ້ມັນຄາບເບ້ຍຜັກໄປຈົນເບິດເລີຍເນາະ. ໂດຍ. ເຮົາຊິເຮັດຈັ່ງໃດດີລະ ກຳຈັດມົດພວກນີ້ວະ? ບໍ່ຮູ້ ເນາະ. ເອົາຊໍຂາວເນາະມາຫົດກ່ອນເນາະ. ເອີ ເຮົາໃສ່ຊໍຂາວກ່ອນເນາະ. ໂດຍ. ດຽວຊື້ຊໍຂາວມານຳ ລະລາຍໃສ່ນ້ຳເນາະ. ໂດຍ. ຫົດມັນໄປນີ້ກ່ອນເນາະ ເພື່ອເປັນການໄລ່ມັນບໍ່ໃຫ້ມົດມາເອົາເບ້ຍຜັກເຮົາ. ອັນນັ້ນມັນກໍເອົາຂົນໜີຈົນເບິດເລີຍພີ່ນ້ອງເອີຍນີ້. ຂົນໜີ ວ່າງຫຼາຍໜານເລີຍພີ່ນ້ອງເອີຍ. ໂອ້ ເປັນກໍບໍ່ຫຼາຍ. ມັນເອົາໄປເບິດແຫຼະ ມັນເອົາໄປກິນແລ້ວ ເສຍດາຍເບ້ຍຜັກມັນຍັງນ້ອຍໆໜຶ່ງ. ພໍດີມັນຫາມຄົນລະຄົນໄປເລີຍ ຄົນລະເມັດມັນວ່າ. ໂຕນີ້ເຮົາຕ້ອງກຳຈັດມົດກ່ອນເນາະ ອັນດັບແລກ ສັດຕູພືດຢ່າງດີເລີຍເດ້ພີ່ນ້ອງເອີຍເນາະ. ບາດນີ້ເຮືອນເຮົາ ຊ່າງເພິ່ນມາບໍ່ມື້ນີ້? ຄືບໍ່ໄດ້ມາ ບໍ່ເຫັນ ຍັງບໍ່ ເພິ່ນວ່າແລ້ວວະ? ໂດຍ ເພິ່ນບໍ່ໄດ້ມາມື້ນີ້ ເພິ່ນວ່າ. ເພິ່ນຊິໄປໃສ? ເພິ່ນໄປວຽກ. ອໍ ໄປວຽກ. ຄືວ່າເພິ່ນເຄິງໄວ້ລຽບຮ້ອຍເນາະ. ອັນນ່າ ໃສ່ຫວີເຮືອນໄວ້ລຽບຮ້ອຍແລ້ວເນາະ. ໂດຍ. ເຄິງໄວ້ ວານນີ້ກໍມາເບິ່ງ ໄປເບິ່ງທາງພຸ້ນວ່າເພິ່ນເຄິງໄວ້ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ກໍຍິນດີນຳເພິ່ນເດີ ດີໃຈນຳເຈົ້າເດີ. ດີໃຈຫຼາຍພີ່ນ້ອງເອີຍ ດີໃຈນຳເພິ່ນ ດີໃຈນຳນ້ອງໆເພິ່ນ. ເອີ ຢ່າໄປຈັບເດີ ເພິ່ນອັນນັ້ນໄວ້ແລ້ວນີ້ ເພິ່ນເຄິງໄວ້ແລ້ວນີ້ພີ່ນ້ອງເອີຍ. ເພິ່ນຊິມັດເນັ່ງພຽງແລ້ວເຄິງໄວ້ ຊິມັນຊິເຊິ່ງໄວ້ພຸ້ນເນາະ. ອັນນີ້ຄືພິທີການເຄິ່ງເຮືອນໃສ່ເພິ່ນເນາະ. ນີ້ ໃຫຍ່ໄດ໋ເຮືອນເຈົ້ານີ້ ຄັກບໍ່? ເກີດມາແຕ່ທ້ອງພໍ່ທ້ອງແມ່ນີ້ ບໍ່ເຄີຍໄດ້ ຕັ້ງແຕ່ເກີດມາບໍ່ເຄີຍໄດ້. ພໍ່ແມ່ກໍບໍ່ພາໄດ້ເນາະ. ບໍ່ ພໍ່ແມ່ກໍບໍ່ເຄີຍໄດ້. ບໍ່ເຄີຍໄດ້. ແຖມເພິ່ນຍັງອັນນັ້ນເນາະ ໂດຍ ຍັງຈາກເຮົາໄປໄວອັນຄວນນີ້ກໍວ່າແມ່ນ ພີ່ນ້ອງເອີຍເນາະ. ພໍ່ແມ່ເຈົ້ານີ້ກໍຍັງໜຸ່ມໆຢູ່ເດ້ເນາະ. ໂດຍ 30. 30 ໂອ້ຍ ກໍຍັງ ຂໍອະນຸຍາດນຳພີ່ນ້ອງເອີຍ ກໍຍັງສ່ຳລຸ້ນໄລ່ເລ່ຍກັບອັນນ່າ ທາງອັນບໍ່ຫຼ້ານີ້ ສະແດງວ່າເຈົ້ານີ້ອັນນ່າ ລຸ້ນລູກໄດ໋ນີ້. ໂດຍ ເນາະ. ໂດຍ ເປັນລູກຂອງອັນຂ້ອຍໄດ້ເດ້ນີ້ເນາະ. ເຮົາກໍ 30 ກວ່າໆເນາະ. ໂດຍ ພໍດີເລີຍພີ່ນ້ອງເອີຍ ພໍດີເປັນຕາແພງ ມາເປັນລູກຂ້ອຍຫວາເຈົ້າ. ຮະ? ບໍ່ ເປັນຫຍັງບໍ່? ບໍ່ ຮະ? ບໍ່ ບໍ່ເອົາບໍ່ເລີຍ? ຮະ? ເອົາ ຂ້ອຍມີຂະໜົມໃຫ້ເຈົ້າກິນ ເຈົ້າບໍ່ກິນບໍ່? ຮະ? ບໍ່ ບໍ່ກິນ. ບໍ່ກິນຂະໜົມອີກ? ບໍ່ຢາກເປັນລູກຂ້ອຍບໍ່ຊະ? ເປັນຫຍັງຊະ? ເຈົ້າຢາກຢູ່ນຳເຂົານີ້ນະ? ໂດຍ ເຈົ້າຢາກຂ້ອຍໄປຂາຍບໍ່? ໂດຍ ຮະ? ບໍ່ ຮະ? ບໍ່ ບໍ່ເນາະ. ແຕ່ບໍ່ມັກເປັນລູກຄົນອື່ນເນາະ? ໂດຍ ບໍ່ເປັນເນາະ? ບໍ່ ສົມມຸດວ່າຊິມີຄົນຊິເອົາໄປຢູ່ນຳນີ້ກໍບໍ່ໄປແມ່ນບໍ່? ບໍ່ ເຂົາໃຫ້ເງິນບັກຫຼາຍໜຶ່ງ ເອົາບໍ່? ບໍ່ ບໍ່ໄປອີກ? ໂດຍ ເນາະ ຢາກຢູ່ນຳແຕ່ເອື້ອຍເນາະ? ໂດຍ ຄິດຮອດພໍ່ຢູ່ບໍ່ລະ? ໂດຍ ຄິດຮອດ. ແມ່ເດ້ຊະ? ຄິດຮອດ. ເປັນໄດ້ຈຳຄວາມໄດ້ນີ້ ເພິ່ນສອນເຈົ້າຫຍັງແດ່ຕອນເພິ່ນຍັງຢູ່ນີ້? ເອົາ ເວົ້າໃຫ້ຟັງເນາະ. ສອນໜັງສື ໃຫ້ຮຽນໜັງສື ພໍ່ເຄີຍບອກວ່າຊິໃຫ້ຮຽນໜັງສື ໃຫ້ເປັນຄົນດີ. ນະ ເວລາເພິ່ນໃຫ້ກໍຕ້ອງຂອບຄຸນ ນະ. ໂດຍ ເພິ່ນສອນເຮົາຊີ້ເນາະ. ໂດຍ ໂອ້ ໃຫ້ຕ້ອງເປັນຄົນດີ. ໃຫ້ເປັນຄົນດີເນາະ. ໂດຍ ກໍຟັງຄວາມພໍ່ແມ່ເພິ່ນສອນໄວ້ເດີຊະ. ໂດຍ ເຖິງແມ່ ມີຫຍັງກໍບໍ່ຕ້ອງລັກຂອງໃຜ. ໃຫ້ເປັນຄົນດີ ເຂົາໃຫ້ກໍຕ້ອງນອບ. ໂດຍ ໂອ້ ດີ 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 ເນາະ. ໂດຍ ດີໃຈເນາະ ຄິດຮອດຫຼາຍເນາະ. ໂດຍ ເພິ່ນກໍເບິ່ງຊຸມເຈົ້າຢູ່ເດີວ່າ ອັນນ່າ ພໍ່ແມ່ຂ້ອຍຄິດວ່າໄດ໋ ເພິ່ນຢູ່ແຖວນີ້ແຫຼະ. ໂດຍ ເພິ່ນກໍຢາກໃຫ້ຊຸມເຈົ້າປະສົບຄວາມສຳເລັດຢູ່ເດ້ນີ້ເນາະ. ເພິ່ນຢູ່ເທິງຟ້າ. ເພິ່ນຢູ່ເທິງຟ້າ. ໂດຍ ຢູ່ໃສ ແນມຫ້ອງເບິ່ງດູ ຢູ່ໃສ? ຮະ? ຫ້ອງດູ. ເພິ່ນຢູ່ເທິງຟ້າ. ບໍ່ເຫັນເພິ່ນ ເພິ່ນເຫັນເຮົາ. ເພິ່ນວ່າ ຂ້ອຍບໍ່ເຫັນ. ເພິ່ນບໍ່ເຫັນ. ໂດຍ ເພິ່ນຢູ່ເທິງຟ້າເນາະ. ໂດຍ ເຄີຍຝັນຫາເຫັນຢູ່ບໍ່ນີ້? ໄປນັ່ງຕາກແດດກັນ ໄປຫາຜູ້ໄປຮົ່ມພຸ້ນເນາະ. ນີ້ພີ່ນ້ອງເອີຍ ຄັກອີ່ຫຼີ ເພິ່ນເຄິ່ງເຮືອນຕຽມເລີຍ ແຕ່ວ່າເວລາກໍຊິບອກເພິ່ນໃຫ້ຍອມເປັນວັນສຸກຫັ້ນແຫຼະ ມັນຈະດີກວ່າເນາະ. ນີ້ມານັ່ງພີ້ກໍໄດ້ນີ້ ມັນຮົ່ມເນາະ. ນັ່ງໃນເຮືອນນີ້ເນາະ. ຕັ້ງແຕ່ພໍ່ແມ່ເຮົາຈາກເຮົາໄປນີ້ ເຮົາເຄີຍຝັນເຫັນເພິ່ນຢູ່ບໍ່? ໂດຍ ຫຶ? ຝັນເຫັນຢູ່. ເພິ່ນເຮັດໄດ້ຢູ່? ພໍ່ບອກມາ ເພິ່ນກໍບໍ່ໄດ້ປາກນຳ ມີແຕ່ຢູ່ຊື່ ໆ. ສະແດງວ່າເພິ່ນມີຄວາມທຸກເນາະ. ໂດຍ ທຸກເພິ່ນຢູ່ຊື່ໆ ບໍ່ປາກນຳ. ໂດຍ ຫາກເຫັນ ຝັນເຫັນເນາະ. ໂດຍ ດົນເຕີບແລ້ວບໍ່ ຫຼືວ່າໃໝ່ໆນີ້? ດົນແລ້ວ ແຕ່ ຕັ້ງແຕ່ອັນ ຊຸມອັນນ່າ ອ້າຍເຂົາມາຊ່ອຍນີ້ ເພິ່ນເຄີຍມາເຂົ້າຝັນເຮົາຢູ່ບໍ່? ໂດຍ ເຄີຍເທື່ອໜຶ່ງ ແຕ່ວ່າຕັ້ງແຕ່ທີ່ເພິ່ນມາເຂົ້າຝັນຫັ້ນ ບໍ່ເຄີຍຝັນເຫັນອີກເລີຍ. ອໍ ສະແດງວ່າເພິ່ນສະບາຍໃຈຂຶ້ນແລ້ວ ເຈົ້າໄດ້ຮັບການຊ່ວຍເຫຼືອເນາະ. ໂດຍ ເຈົ້າຄິດວ່າຊັ້ນບໍ່? ໂດຍ ເນາະ ແຕ່ເຮົາບໍ່ຮູ້ດອກວ່າ ອັນນ່າ ດວງຈິດ ຫຼືວ່າຂອງພໍ່ຂອງແມ່ຊຸມເຈົ້າ ເພິ່ນຢູ່ໃສເນາະ ແຕ່ວ່າທີ່ແນ່ໆ ເພິ່ນກະ ໃນຄວາມຄິດເນາະ ຫຼືວ່າໃນທາງພຸດທະສາສະໜາຂອງເຮົານີ້ ກະເຊື່ອວ່າບຸນບາບຫັ້ນແຫຼະເນາະ. ໂດຍ ບຸນບາບມີຈິງ ຖ້າວ່າໃຜທຳດີກະໄດ້ໄປອີ່ຫຍັງສະຫວົກສະຫວັນ ຄືເຂົາເວົ້າຫັ້ນເນາະ. ໃຜທຳບໍ່ດີກະບາບເວນເນາະ. ຈັກຊິວ່າຈັ່ງໃດ ກະອັນນີ້ຄວາມເຊື່ອພີ່ນ້ອງເອີຍ ຂອງອັນສາສະໜາເຮົາພີ່ນ້ອງເນາະ. ໂດຍ ກະຍັງວ່າໃຫ້ໝັ່ນທຳຄວາມດີເດີ. ໂດຍ ອັນນ່າ ຊ່ວຍເຫຼືອຜູ້ອື່ນ ໃນເມື່ອເຈົ້າໄດ້ຮັບຄວາມຊ່ວຍເຫຼືອ ແບບຊີ້ກະເປັນຄົນດີເນາະ ຄືຜູ້ໃຫຍ່ເພິ່ນຊ່ອຍເນາະ. ໂດຍ ເພິ່ນກໍບໍ່ໄດ້ຊ່ອຍວ່າຢາກໃຫ້ຊຸມເຈົ້າຕອບແທນບຸນຄຸນດອກເດີ. ໂດຍ ກໍມີແຕ່ຊ່ອຍໃຫ້ຊຸມເຈົ້າ ອັນນ່າ ມີບ່ອນຢູ່ອາໄສທີ່ໝັ້ນຄົງເນາະ. ເພິ່ນຊ່ອຍໄປ ເພິ່ນກໍຫວັງວ່າຢາກໃຫ້ຊຸມເຈົ້າ ອັນນ່າ ເຕີບໂຕເປັນຜູ້ໃຫຍ່ໃນອະນາຄົດ ແລະ ເປັນຄົນດີເດີເນາະ ແບບວ່າເປັນຄົນດີ ແລ້ວກະຊ່ວຍເຫຼືອສັງຄົມ ແລ້ວກະຄືທີ່ແນ່ໆກະຟັງເບິ່ງອີກອັນທິດໜ້າເນາະ ໂດຍ ວັນຊາດເນາະ ວັນທີ 2 ທັນວາກະຊິມາຮອດແລ້ວພີ່ນ້ອງເອີຍ ໃນອີກ 3-4 ມື້ນີ້ແຫຼະເນາະ. ເພິ່ນວ່ານາຍຄູເພິ່ນພ້ອມຊິມາສອນຊຸມເຈົ້າເດີ. ເຫັນໜ້ານາຍຄູ ເຫັນແລ້ວບໍ່? ໂດຍ. ເຫັນແລ້ວ. ເຫັນ. ມື້ວານນີ້ເດ້ເນາະ. ໂດຍ. ນາຍຄູເກົ່າອັນໃຈດີບໍ່? ບໍ່. ກະບາງທີກະໂດຍໃຈດີ. ຢ້ານບໍ່? ຢ້ານຄູບໍ່? ຢ່າໄປຢ້ານ ເພິ່ນວ່າ. ບໍ່ໄດ້ຢ້ານ. ອາຍຄູຫາ ບໍ່ມີຄວາມຮູ້ ເພິ່ນວ່າ ແມ່ນບໍ່ລະ? ໂດຍ. ຢ່າໄປອາຍ. ແຕ່ນີ້ກະບໍ່ເຄີຍເຫັນ. ຂ້ອຍໄປຮຽນ ຂ້ອຍໄປຮຽນ ແລ້ວກໍຂ້ອຍອາຍເພິ່ນ ແລ້ວກໍຂ້ອຍປົບໜີ. ແຕ່ຊິປົບໜີໄປໃສນີ້? ຂ້ອຍອຸດສ່າພາຄູມາໃຫ້ເຈົ້າມີຄວາມຮູ້ເນາະ. ຂ້ອຍໄປໂຮງຮຽນ ຂ້ອຍປົບໜີ. ຂະນ້ອຍແມ້ ຢ່າເວົ້າຂ້ອຍ ຂະນ້ອຍ ຂະນ້ອຍ ເຂົາວ່າເວົ້າກັບຄູບາອາຈານຄືກັນ. ໂດຍ. ເດີ ຂະນ້ອຍຊິ ນາຍຄູຂະນ້ອຍຢາກເຮັດອັນທີ່ທ່ານນີ້ ຂະນ້ອຍຖາມແດ່ ເປັນຈັ່ງໃດນີ້ວິຊານີ້ ນີ້ ບວກເລກເປັນຈັ່ງໃດລະວະ? ເປັນຫົກ. ເຮັດຫຍັງເປັນຫົກ? ບໍ່ທັນໄດ້ບວກເລີຍ ເປັນຫົກ. ບ້າແລ້ວນີ້ ບໍ່ທັນໄດ້ບວກ ຍັງເປັນຫົກ. ເອົາ 3 ບວກ 3 ເອົາ. ສີ່. ຮະ 3 ບວກ 3 ເປັນສີ່. ຕະຫຼົກແລ້ວ. ຕະຫຼົກໃຫຍ່ເລີຍ. 3 ບວກ 3 ເປັນສີ່ ພີ່ນ້ອງ ຄິດໄດ້ຈັ່ງໃດນີ້? ສາມບວກເຂົ້າກັນສອງເທື່ອ ມັນກໍເປັນຫົກ. ນີ້ກໍເດີ ນີ້ ສາມນີ້ເດີ ແລ້ວກໍເອົາບວກອີກສາມນີ້ກໍນັບໄດ້ນີ້ ໜຶ່ງ ສອງ ສາມ ນີ້ກໍ ສີ່ ຫ້າ ຫົກ ນີ້ເປັນຫົກ. ສາມບວກສາມກໍເປັນຫົກ. ໜຶ່ງ ສອງ ສາມ ສີ່. ສີ່ ນັບໄດ້ຢູ່ບໍ່? ນັບຮອດ 10 ຢູ່ບໍ່? ນັບໃຫ້ລຸງເບິ່ງ. ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ນັບໄໝ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 11 ຕໍ່ໄປດູ. 12. 13. 12. 13 ແລ້ວຍັງ 14 ແລ້ວຫວາບັດນີ້? ຮະ? ນັບຮອດບໍ່ 20? 16 17 18 13 10. ຮະ? 13 10 18 ແລ້ວກໍ 19 ແລ້ວຫວາ? 19 ແລ້ວກໍ 20. ເນາະ ມື້ນີ້ນ້ອງນ້ອຍໄປໃສມື້ນີ້ ຄືບໍ່ເຫັນ? ນ້ອຍບໍ່ສະບາຍ. ນ້ອງນ້ອຍເປັນໄຂ້. ໂດຍ ບໍ່ສະບາຍ ອ້າຍນ້ອຍຊື້ຢາໃຫ້. ອໍ ອ້າຍນ້ອຍພາຊື້ຢາແຫຼະ. ໂດຍ ອ້າຍນ້ອຍຊື້ຢາມາໃຫ້. ໂອ້ ດີ. ໄຂ້ຈົນທະລຸກຈົນຮ້ອນຈົນໂຕ. ຢ່າໄປໃກ້ເດີ ໄຂ້ຢູ່ນີ້ມັນຕິດກັນໄດ໋ ວ່າຊຸມເຈົ້າຊິເປັນຕໍ່ອີກ ອັນຕະລາຍອີກໄດ໋ເນາະ. ໂອ້ ນ້ອງນ້ອຍເປັນໄຂ້ພີ່ນ້ອງເອີຍ ມັນເນາະ. ຄືວ່າເລື່ອງການຮຽນນີ້ຢາກຮຽນເນາະ 100% ເຂົາວ່າຄູມາແຫຼະ ຕັ້ງໃຈໄດ໋ ຕ້ອງຮຽນຄູ່ມື້ໄດ໋ ເຂົ້າໃຈເດີ ຊິບອກ ຖ້າຄູມາສອນແຫຼະ ຢ່າເຮັດໃຫ້ຜູ້ໃຫຍ່ເພິ່ນຜິດຫວັງ ຜູ້ທີ່ເພິ່ນຊ່ອຍເຫຼືອ ເຂົ້າໃຈນະ? ຕ້ອງຮຽນໜັງສື ຕ້ອງຟັງຄວາມຄູ ເຂົ້າໃຈເນາະ? ເຂົາມາສອນ 2 ໂມງ ຫຼືວ່າແຕ່ເຊົ້າ? ເຂົາມາສອນ 4 ໂມງແລງ ປະມານ 4 ໂມງເຄິ່ງເຂົາເລີກມາແມ່ນບໍ່? ເລີກຮຽນແມ່ນບໍ່? ແລ້ວກໍ 4 ໂມງແລ້ວເຂົາມາຕອນແລງ 5 ໂມງ 6 ໂມງເຂົາກໍເລີກ 2 ຊົ່ວໂມງ. ຊຸມເຈົ້າກະເຮັດຫົດຜັກຫົດຫຍ້າແຕ່ເວັນ ຄູມາກໍຕຽມເຂົ້າໂຮງຮຽນໂລດເດີ ເຂົ້າໃຈນະ? ຊິມາຕິດຕາມເບິ່ງເດີ ຖ້າເພິ່ນຊ່ອຍໄປແລ້ວ ຂໍໃຫ້ຕັ້ງໃຈຮຽນ ແລ້ວກໍຊິມາທົດສອບການຮຽນຂອງຊຸມເຈົ້ານຳ ຢ່າເຮັດໃຫ້ເພິ່ນຜິດຫວັງເດີ ຜູ້ໃຫຍ່ຜູ້ທີ່ເພິ່ນຊ່ອຍ ເຂົ້າໃຈນະ? ຕ້ອງຟັງຄວາມຄູເດີ ຟັງຄວາມປ້າຄວາມລຸງ ຫຼືວ່າຄວາມພີ່ຄວາມນ້ອງເຈົ້າ. ຄວາມປ້າຄວາມລຸງ ຄືວ່າລຸງນີ້ກໍຄືເປັນອ້າຍພໍ່ອ້າຍແມ່ເຮົາເນາະ ກັບເພິ່ນນັ້ນແຫຼະ ຄືອັນນ່າ ຜູ້ປົກຄອງເຈົ້າເດີ. ແຕ່ພໍຫຼັງຈາກທີ່ວ່າເຈົ້າໄດ້ເຮືອນໄດ້ຊານແລ້ວກະ ເຈົ້າກໍຢູ່ກັບນ້ອງເຈົ້າຢູ່ພີ້ເດີ ລຸງເຂົາກໍຢູ່ເຮືອນລຸງເນາະ. ແຕ່ວ່າເລື່ອງດິນເລື່ອງຫຍັງນີ້ໃສ່ຊື່ເຈົ້າເບິດແມ່ນບໍ່? ເຮືອນກໍຕ້ອງໃສ່ຊື່ເຈົ້າ ຕໍ່ໄປກໍເປັນຂອງເຈົ້າ ບໍ່ມີໃຜມາຫຍຸ້ງກັບເຈົ້າດອກ ເພາະວ່າອັນນ່າ ທາງອັນຊຸມອ້າຍນີ້ເຮັດໃຫ້ເຈົ້າ ຜູ້ໃຫຍ່ນະ ຈຸດປະສົງຂອງຜູ້ໃຫຍ່ກໍເຮັດໃຫ້ເຈົ້າ. ໂດຍ ແມ່ນບໍ່ລະ? ໂດຍ ເນາະ. ແມ່ນ ດີໃຈບໍ່ລະບັດນີ້? ໂດຍ ດີໃຈ. ດີໃຈແຮງເນາະ. ໂດຍ ຟ້ອນດູ ຟ້ອນກ່ຽວເຮືອນ. ນີ້ນະ ໄອ້ຟ້ອນກ່ຽວເຮືອນບໍ່? ເອີ ເດ້ນີ້ ເຕັ້ນລຳວົງຮອບເຮືອນນັ້ນເດ້ ດີໃຈເດ້. ເຕັ້ນບໍ່ ເຕັ້ນ. ເປັນໄດ ເພງເຮົາຍັງຮ້ອງໄດ້ຢູ່ບໍ່ ເພງ? ທົດສອບເບິ່ງດູ. ຮະ? ເອົາລະ ສຽງດີ ສຽງເອກເດ້ນີ້ຮະ. ອັນນີ້ສິລະປິນ ປີນໄປພຸ້ນ ສິລະປິນຕົວນ້ອຍ ລືມແຫຼະ. ເຂົາຝັນ. ເອົາ. ວ ລຽລັດ. ເອົາ ບອກນ້ອງດູຕົວຂຶ້ນຕົ້ນ. ເດັກສາວບ້ານນອກເດ້ ຕຳອິດ. ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາຫວັງໃຫ້ແມ່ພໍ່ເພິ່ນພໍໄດ້ຂີ່. ເອົ້າ ມາຫຍັງລະບາດນີ້ ແມ່ນ້ອງໄກ່ທອງ. ສະບາຍດີ. ສະບາຍດີ. ເປັນຈັ່ງໃດ ຊິໄປໃສ? ວ່າຈ້າງເຈົ້າແຫຼະ. ຮະ? ໄປແທກກັບບ່ອນຢູ່ຊ່າງກະຢ່າເພິ່ງເພື່ອນນະ. ໂອ້ ມາຕາມໃຫ້ໄປເບິ່ງນຳ. ໂດຍ ໂດຍ ໂດຍ. ໂອ້ ໄດ້ ໄດ້ ດຽວຊິເຂົ້າໄປເບິ່ງນຳເດີ. ຂອບໃຈ. ໂອ້ ຊິເຄິ່ງເຮືອນແຫຼະ. ໂດຍ ໂດຍ. ເອົາ ໂອເຄ ຊັ້ນຊິເຂົ້າໄປຕິດຕາມເບິ່ງ. ເອົ້າ ຮອດໃສລະເພງເຮົາເນາະ? ເອົາແຕ່ເລີ່ມຕົ້ນເດີ. ເອົາ ອັນນັ້ນຂັດເວລາ ອັນຂັດຈັງຫວະໜ້ອຍໜຶ່ງເພິ່ນວ່າ. ຫຶ? ລອງເດີ ລອງເດີ. ລືມແຫຼະ? ບໍ່ໄດ້ລືມ ແຕ່ເພິ່ນ ມື້ນີ້ງອງແງ ເມື່ອຍ ເມື່ອຍບໍ່? ໂດຍ. ເມື່ອຍກໍພັກຜ່ອນຊະ. ບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ ຜ່ອນພັກ. ເອີ ຊັ້ນນະ ເມື່ອຍພັກຜ່ອນຊະ. ມື້ອື່ນມາຮ້ອງໃໝ່ເດີ. ແຕ່ຕ້ອງຫັດແນ່ ມື້ອື່ນນີ້ຊິປະກວດ. ຄູສີມາບໍ່? ຮະ? ຮ້ອງ ຄູສີມາ. ເອີ ຄູສີມາແຫຼະ ມາຮ້ອງໃຫ້ຟັງ ຮ້ອງໃຫ້ຄູຟັງເດີ. ໂດຍ. ຄູເພິ່ນຊິໄດ້ສົ່ງໄປປະກວດຢູ່ພຸ້ນ ຢູ່ໂຮງຮຽນເພິ່ນ. ໂອ້ຍ ເຈົ້າຊະນະທີໜຶ່ງເລີຍນີ້ ໃນລາງວັນ. ລາງວັນອີຫຍັງ? ຮະ? ລາງວັນອີຫຍັງ? ລາງວັນຊົມເຊີຍ ຕົບມືໃຫ້ແດ່ ປະມານ. ຄິດວ່າລາງວັນເງິນ. ເອີ ເຈົ້າຢາກໄດ້ບໍ່ແຫຼະ? ເຈົ້າຮ້ອງໄດ້ຂ້ອຍໃຫ້. ເອົາ ເຮົາເດ້ ລາງວັນເງິນ. ລອງໄວ້. ເດັກສາວບ້ານນອກ ຖ້າເລື່ອງຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ ນີ້ ຈາກນາລາຈຶ່ງກົ້ມກາບລົງດິນ ກັບລາແມ່ພໍ່ ຄິດຖິງທີ່ຫົວແລ້ວກ້າວຕໍ່ ຜ່ານ ຕມ ໂບກມືອາໄລ ຢາກເປັນແສນເຂັນ ຊີວິດລຳເພັນກ່ອນ ພາແມ່ຈອນ ສູ່ກຸງເທບມະຫານະຄອນ ເປ້ໄມ້ສູ່ຢູ່ກາງເມືອງໄທ ຫາກຄືຝັນໄວ້ ບໍ່ດົນຄົງໄດ້ຄືນເມືອບ້ານເຮົາ ຂໍຂອບໃຈສູ່ເດີສາວລາວ ຫັນຄຳໂຄ້ງມາ ຢູ່ໃນຄວາມຝັນກໍດີ. ເອົາມັນເລີຍ. ເອົາເລີ່ມ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາຫວັງໃຫ້ແມ່ພໍ່ເພິ່ນພໍໄດ້ຂີ່ ເມື່ອຍາກວ່າດອຍ ເພື່ອມັນລໍຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍດ່າຊຶ່ງຢ່ຳຢີ ແຕ່ຍັງເປັນລູກຈ້າງທີ່ດີ ເມື່ອລໍຝັນຄືນເມືອບ້ານເຮົາ ສາວລາວຄົນນີ້ຈະສູ້ທາກດີ ເພື່ອຄົນຂ້າງຫຼັງ ລຳບາກສ່ຳໃດກໍຕາມຊ່າງ ທຸກສິ່ງທີ່ຫວັງ ທັງບໍ່ສູນເປົ່າ. ອ້າວ ຄືເພິ່ນ ໂອເຄ ໂອເຄ ສູ້ໆ ໂອເຄ ພີ່ນ້ອງເອີຍເນາະ ຄັກຫຼາຍພີ່ນ້ອງເນາະ ສຸດຍອດເນາະ. ໂດຍ. ອໍ ເຮົາເວົ້າວ່າຊິເອົາລາງວັນໃຫ້ ລືມເລີຍນີ້ ເບິ່ງຫາລາງວັນກ່ອນ ໄດ້ລາງວັນໄດ້ບັດນີ້ເນາະ. ເບິ່ງພີ່ນ້ອງ ຊິເອົາລາງວັນໃຫ້ເພິ່ນເນາະ. ມີຫຍັງນໍ ຊິເອົາໃຫ້ ຢາດົມ ເງິນ ເງິນເດີ ຊິເອົາໃຫ້ເງິນ ຄືເບິ່ງຄືຢາກເປັນລົມເນາະ. ອັນນີ້ ເບິ່ງຄືຢາກເປັນລົມເມື່ອກີ້ນີ້ ກໍເລີຍເອົາຢາດົມໃຫ້ກ່ອນ ໃຈເຢັນ. ໂອ້ ລາງວັນບໍ່ນີ້? ເອີ ລາງວັນ. ໂອ້ ລະ ດຽວຊິມີເງິນນ້ອຍລະບາດນີ້. ເອີ ເຫັນແລ້ວ ເຫັນແລ້ວ ເບິ່ງ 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 ປາໜຶ່ງ ປາໜຶ່ງ ປາໜຶ່ງ. ໂອ້ ຍິ້ມຕະຫຼອດ. ຢ່າໃຫ້ເງິນ ຢ່າດົມ ບໍ່ ດົມກ່ອນເດ້ ອັນນ່າ ເມື່ອຍເນາະ ເມື່ອຍຮ້ອງເພງ ເອົາ ຢ່າດົມ ໃຫ້ດົມກ່ອນ. ເອີ ເອົາ ແປັບໜຶ່ງ ແປັບໜຶ່ງ ຫາກ່ອນ. ໂອ້ ຫາຍາກເລີຍ ຫາເງິນນີ້ ພີ່ນ້ອງເອີຍ. ຫາເງິນຍາກ. ມັນເປັນອີ່ຫຍັງທີ່ຫາຍາກສຸດໆເລີຍ ໄດ້ເງິນ. ທຳງານຫາຍາກ ເນາະ ຂະໜາດຫາໃນກະເປົາ ໄປທຳງານຍັງບໍ່ຍາກ. ເອີ ຫາຍາກອີ່ຫຼີ. ໂອ້ ຕາຍແລ້ວບາດນີ້ ຊິໄປຫາໃສເດ້ ອັນນີ້ເບິ່ງ. ໄປຫາຢູ່ເມືອງ. ຫາຍາກອີ່ຫຼີ ຫຼໍ່ໄດ໋ນີ້ຮະ. ດຽວໆ ພີ່ນ້ອງ ອັນ ຊິຈົກຄັກໆກ່ອນເດີ ແປັບໜຶ່ງເດີ. ໂອເຄ ໃຈເຢັນດີ ລໍເອົາ ໄດ້ຢູ່ດອກ ໃຫ້ລາງວັນຄືໃຫ້. ໃຈເຢັນໆແລ້ວ. ໃຈເຢັນຄືນ້ຳລວກເປັດ. ໄດ້ແລ້ວບັດນີ້ ແທນໆ. ເອົາ ດຽວໆ ໂອເຄ ເອົາ ລາງວັນ ຂອບໃຈ ເອົາໄປຊື້ນົມກິນເດີ. ມື້ອື່ນຮ້ອງໃຫ້ມັນສຸດ ແລ້ວກໍສັດໆກວ່ານີ້ເດີ. ຊິເພີ່ມລາງວັນຂຶ້ນເປັນ 20,000 ກີບ ຫຼືວ່າ 20,000 ກີບ ແຕນໆ ເພີ່ມລາງວັນໃຫ້. ມື້ອື່ນຈະຮ້ອງໃຫ້ດີ. ມື້ອື່ນພັດທະນາເຈົ້າຂອງ ຮ້ອງໃຫ້ດີເດີ. ໂດຍ. ເຂົາວ່າໃຜຕັ້ງໃຈຮຽນນະ ດຽວອັນ ທາງອັນນະ ທາງລຸງຊິມີອັນລາງວັນໃຫ້ເຈົ້າເດີ. ລາງວັນຫຍັງ? ອີຫຍັງກໍແລ້ວແຕ່ ເຂົາວ່າເຈົ້າຮຽນເກັ່ງ ທ່ອງບົດຮຽນມາໃຫ້ໄດ້ ເຂົາວ່າຄູມາສອນເດີ. ທ່ອງອີຫຍັງ? ບົດອີຫຍັງກໍໄດ້ທີ່ວ່າຄູພາຮຽນ ແລ້ວເຈົ້າກໍຮຽນນຳຄູ. ບໍ່ເຂົ້າໃຈທ່ອງ. ບໍ່ເຂົ້າໃຈທ່ອງ. ທ່ອງບົດທ່ອງບໍ່ ຫຼືວ່າທ່ອງເລກອີຫຍັງປະມານນີ້ເດີ ເພິ່ນຊິສອນເຮົາດອກເນາະ. ໂອເຄບໍ່ແຫຼະ? ໂດຍ. ໂອເຄ. ຕັ້ງໃຈເນາະ. ໂດຍ. ສູ້ໆ ຮຽນເກັ່ງ. ໂອເຄ ມື້ໜ້າພັດທະນາເຈົ້າຂອງ ຮ້ອງເພງໃຫ້ມັນໄດ້ກວ່ານີ້ເດີ. ໂດຍ. ຊິເຮັດຖ່າຍພິເສດ ແບບວ່າຊິລົງຢູທູບແບບຄູ່ກັບນ້ອງອັນນັ້ນເລີຍເດີ. ໂດຍ. ຄູ່ກັບນ້ອງອັນນະ ອັນອີຫຍັງ ອັນນ້ອງນີ້ ສາວລາວນີ້ນະ ທິດາສາວລາວນີ້. ທິດາດິນສາວລາວນີ້ເນາະ. ໂອເຄ. ມັນຊິມາພີ້ບໍ່? ມັນຊິມາຫາເຈົ້າເດ້ ຖ້າເຈົ້າຮ້ອງເກັ່ງ. ຮະ? ບໍ່ມາແມ່ນບໍ່? ເອົາ ໂອເຄເນາະ ພີ່ນ້ອງ ເວລາກໍຊິໄປຕິດຕາມເບິ່ງທາງອັນຄອບຄົວນ້ອງໄກ່ທອງຕໍ່ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍລາໄປກ່ອນເນາະ ຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ. ຄລິບນີ້ກະຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.